ຊ່ວງນີ້ເປັນເທດສະການອາຫານປາກໍວ່າໄດ້ພີ່ນ້ອງ, ເລື່ອນໄປທາງໃດກໍເຫັນແຕ່ປາ ເພາະວ່າຝົນຕົກລິນ ຊ່ວງນີ້ປາລົງຕອນລົງຫຼີ ກໍຍັງພໍໄດ້ກິນຢູ່. ສຳລັບປານີ້ເຮັດມາຫຼາຍເມນູແລ້ວພີ່ນ້ອງ, ມື້ນີ້ຢາກປ່ຽນລົດຊາດລອງເບິ່ງ. ແຕ່ກ່ອນກໍເຮັດແຫ້ງ ແລ້ວກໍເຮັດທອດ ປີ້ງ ແຕ່ວ່າແກງນີ້ຍັງບໍ່ເຄີຍແກງຈັກເທື່ອ. ໄດ້ປາຂາວມາກໍເລີຍຊິແກງ. ກ່ອນຊິນຳປາໄປຕົ້ມກໍເອົາປາມາລ້າງທຳຄວາມສະອາດກ່ອນພີ່ນ້ອງ. ສຳລັບຂ້ອຍຊິລ້າງຫຼາຍໆນ້ຳເດ້ ລ້າງໄປຈົນກວ່າມັນຊິເວີດນ້ຳເມືອກນ້ຳຄາວມັນ. ຫຼັງຈາກທີ່ລ້າງແລ້ວກໍມາຄ້າງນ້ຳໃສ່ສົ້ມໃສ່ຫົວສີໄຄເລີຍແຫຼະ. ມື້ນີ້ບໍ່ມີສົ້ມມະຂາມພີ່ນ້ອງ ຢູ່ເຮືອນຂ້ອຍບໍ່ມີສົ້ມມະຂາມ ກໍເລີຍເລືອກໃສ່ໃບສົ້ມສ່ຽວແທນ ແລ້ວກໍມີໝາກບວບ. ໝາກບວບນີ້ກໍແກ່ໆເດ້ ເບິດສວນກໍຄືຊິມີແຕ່ໝາກດຽວນີ້ແຫຼະ. ແກງໃສ່ໝາກບວບ ໃສ່ຜັກຂະແຍງໜ້ອຍໜຶ່ງ ເພາະວ່າຜັກຂະແຍງມັນຊິເຮັດໃຫ້ດັບກິ່ນຄາວເດ້. ຕອນນີ້ນ້ຳເດືອດແລ້ວພີ່ນ້ອງ ຊິໃສ່ເຂົ້າເບືອລົງໜ້ອຍໜຶ່ງ ເພາະວ່າຊິເຮັດໃຫ້ນ້ຳມັນຂຸ້ນໆແດ່ ແລ້ວກໍປຸງລົດຊາດ. ສຳລັບແກງປາຂາວນີ້ ຂ້ອຍຊິປຸງໃຫ້ມັນໄດ້ລົດຊາດກ່ອນ ແລ້ວຈັ່ງຊິເອົາປາລົງ ເພາະວ່າປາຂາວມັນເປັນປາເນື້ອອ່ອນ. ຖ້າເອົາລົງໂລດ ແລ້ວຈັ່ງມາປຸງ ແລ້ວມາຄົນໄປຄົນມາ ແລ້ວມັນຊິເຮັດໃຫ້ເນື້ອມັນເລະ. ຊ່ວງນີ້ກໍຊິບໍ່ເຮັດຫຍັງກັບມັນຫຼາຍພີ່ນ້ອງ ເພາະວ່າຢ້ານເນື້ອມັນເລະ ກໍມີແຕ່ປິດຝາໄວ້ ລໍໃຫ້ມັນຟົດໆ. ໃນຊ່ວງທີ່ກຳລັງລໍໃຫ້ປາຟົດ ເຮົາກໍມາລ້າງຜັກຂະແຍງຊະກ່ອນ. ຜັກຂະແຍງ ຕອນນີ້ໝໍ້ເຮົາກໍເດືອດແລ້ວ ປະມານວ່າປາກຳລັງສຸກດີເລີຍພີ່ນ້ອງ, ກໍເອົາເຄື່ອງທີ່ເຮົາຕຽມໄວ້ຫັ້ນລົງ. ເລີ່ມເອົາໝາກບວບລົງ. ໝາກບວບນີ້ຂ້ອຍຊິບໍ່ໄດ້ຕົ້ມດົນເດີ ເພາະວ່າມັນເລະຫຼາຍ ມັນກໍບໍ່ແຊບ ໝາກບວບນ້ອຍໆຫັ້ນນະ. ເອົາລົງປະມານໝາກບວບສຸກແລ້ວກໍເອົາຜັກຂະແຍງລົງ. ຕອນນີ້ກໍແລ້ວຮຽບຮ້ອຍພີ່ນ້ອງ. ຕອນນີ້ກໍພ້ອມເສີບແລ້ວທຸກຄົນ. ອາຫານແລງມື້ນີ້ກໍມີແຕ່ແກງປາຂາວນີ້ແຫຼະພີ່ນ້ອງ. ມາກິນເຂົ້ານຳກັນເດີພີ່ນ້ອງທາງບ້ານກໍໄດ້. ມັກຄລິບນີ້ຝາກກົດໄລ ກົດແຊ ກົດຕິດຕາມແດ່ເດີ.